ບິງກະ ຫາກະໄດ້ປະມານ 10 ນີ້ແຫຼະ. ເອີ ຕົກແລ້ວ ໄດ້ບໍ່ເຮີ້ຍ? ຕົກແລ້ວ ຕົກແລ້ວ ນີ້ໆ ໂອ້ ໄປເລີຍ ເອົາປາຕ້ອງຕີ ໄປຕີເພິ່ນກ່ອນ ລັດເອົານະທຸກຄົນ. ດຽວເຮົານີ້ຊິເປັນຄົນ ເຮົາໄປຕ້ອງມັນຢູ່ຕາເນີ ບໍ່ໃຫ້ມັນອອກມານະ. ສະໝຸນໄພຂອງເຮົາ ເອົາພໍໄດ້ເຊີນະນີ້ ໂນ່ເລີຍ ຕົ້ມບິງເຮົາ ເປັນຫ້າໄມ ເອີ ເຊີພໍເປັນຫ້າໄມ. ຫອມນ້ຳຊອຍເສີຍໆ ນ້ຳຕົ້ມເຕີກ່ອນລະ ບິງ ຊຸມມືພໍ ຂົມໆ ລ່ຳເດີ ຄັກ. ໂອເຄທຸກຄົນ ຕອນນີ້ນີ້ເຮົາກຳລັງຊິພາກັນໄປເອົາບິງເດ້ ໄປກະໄປສີ່ຄົນຄືເກົ່າ. ເຮົາອອກມາລອບນີ້ນີ້ ຫາກິນພີເລີກະບໍ່ໝານນະ ເນື່ອງຈາກວ່າອັນຝົນມັນຕົກ ເຮົາກະເລີຍວ່າຊິມາເອົາບິງນີ້ແຫຼະ. ບິງນີ້ເວລາຝົນຕົກນີ້ມັນກະຊິເຮົາຢູ່ຖ້ຳເດ້ ເຮົາກະເອົາໂອກາດນີ້ແຫຼະຊິເອົາມັນ. ທີ່ອັນເຮົາຊິໄປນີ້ ຫ່າງຈາກບ່ອນທີ່ເຮົາພັກປະມານ 4-5 ກິໂລນະ. ນີ້ ຕອນນີ້ເຮົາກະຟ້າວໄປນະທຸກຄົນ ເພາະວ່າມັນກະຄ່ຳແລ້ວ ຢ້ານບິງອອກຫາກິນປະ. ດຽວຮອດຖ້ຳພຸ້ນແຫຼະ ເຮົາຊິໃຫ້ເບິ່ງຫີນເຕົ່າທຸກຄົນ ແບບເກີດຂຶ້ນເອງຕາມທຳມະຊາດເລີຍນະ. ມັນຄ້າຍໆຄືເຕົ່ານະ ຂີ້ຫີນ. ຕອນນີ້ມາເຄີຍຈະຮອດແລ້ວນະທຸກຄົນ ຝົນກະຕົກລົງມາອີກ. ຕອນຄ່ຳໆແດ່ນີ້ ບັນຍາກາດໃນມຸມສູງ. ຕອນນີ້ນີ້ 6 ໂມງນະ 6 ໂມງແລງ 6 ໂມງເຢັນ. ໄປຖ້ຳເລີຍບັດນີ້ທຸກຄົນເອີຍ ຢ້ານບິງອອກປະ. ຖ້ຳນີ້ຢູ່ນີ້ເລີຍນີ້ ມີຫ້ອງນ້ຳ ແລ້ວກະມີຖ້ຳຢູ່ນະຂ້າງ. ໂອ້ ອອກມາແລ້ວ ໄວໆ ໄວໆ ອອກແລ້ວ ອອກແລ້ວ. ໂອ້ ມັນອອກແລ້ວບໍ່? ອອກແລ້ວ ອອກແລ້ວ. ມັນຍັງຊິເຫົ່າອີກ ມັນຍັງຊິເຫົ່າອີກ ບໍ່ຢ້ານ. ໂອ້ ບິງອອກປະແລ້ວທຸກຄົນ ມາຄ່ຳໂພດນະ. ອໍ ເຮົາມາຊິອອກຫຼາຍເລີຍ. ໄປເລີຍ ຍັງເຫຼືອຢູ່ບໍ່? ອ້າວ ໂອ້ ເລຍ ໄວ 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 ເອົາມຸງມາ ເອົາມຸງມາ. ຍັງລັດເອົານະທຸກຄົນ ດຽວເຮົານີ້ຊິເປັນຄົນ ເຮົາໄປຕ້ອງມັນຢູ່ຕາເນີ ບໍ່ໃຫ້ມັນອອກມານະ. ໂອ້ໂຫ ຕົກງາມເລີຍ ມັນງາມບໍ່ເຮີ້ຍ? ໂອ້ ມັນງາມ. ເອົາເລີຍບໍ່? ໂອ້ ຕັນໃຫ້ມັນຄັກເລີຍບໍ່ນັ້ນນະນຸ້ຍເຮີ້ຍ? ນີ້ໆ ບອດແຈນີ້ນະ ນີ້ໆ. ໂອເຄ ເອົາແມ່ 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 ເອົາແລ້ວ. ອໍ ໄມ້ຟັດ ໄມ້ຟັດເລີຍ. ເອົາເລີຍ ເອົາເລີຍນີ້ ບໍ່ສິນເຮົາລະ. ເອົາເລີຍ ເບິ່ງເລີຍທຸກຄົນ ທາງເນີນີ້ ເຮົາທຳບິງນະ. ດຽວເຂົາບໍ່ມ່ອນຊິລັດ ມັນຍັງໄວ້ຕົວນີ້ ມັນຍັງຄືມີໂພຕິ ລັດຢູ່ທາງນອກ ເຮົາຊິເຮົາໄປຕ້ອງມັນຢູ່ເນີ. ເບິ່ງ ເບິ່ງ ຍັງເບິ່ງກ່ອນທຸກຄົນເອີຍ ມັນຍັງຢູ່ບໍ່? ໂອ້ ບິງນີ້ເຮີ້ຍ ມີບໍ່? ມັນໂອ້ແນ່ລະໃດ ບໍ່ຊ້ຳເວັ້ນນີ້. ໂອ້ ມັນຍັງເບິ່ງເວັ້ນນີ້ເຫັນຫຼາຍປານນະ. ອໍ ຫາກິນແລ້ວ ມັນໂອ້ແນ່ແລ້ວ. ມີຮູ ອ້ອມມືອື່ນບໍ່ເຮີ້ຍ? ບໍ່ມີ ມີແຕ່ຮູດຽວນີ້ນະ. ເອົາ ຕີບໍ່ ຕີໄດ້ພົ້ນເອີຍ. ນີ້ທຸກຄົນ ບິງນີ້ ທາງນອກພຸ້ນກະທີມງານເຮົາເອົາກັນພຸບພັບພຸບພັບຢູ່. ນີ້ເດ້ ບິນໄປບິນມາຢູ່. ມາແລ້ວ ມາແລ້ວ ໄປເຊີເຕີປີກນີ້ນະ. ຕົກແນ່ໆ ມັນໄປແລ້ວ ໄປແລ້ວ. ແນ່ແຕ່ລະໂຫດເລີຍ ກັບແລ້ວ ກັບແລ້ວ. ເອົາເດ້ ເອົາເດ້. ໂອ້ ໄດ້ໂຕແລ້ວເຮີ້ຍ ເສຍໂຕນີ້ແຫຼະ. ເປັນຮອດ 10 ແລ້ວບໍ່? ນີ້ໄດ້ສີ່ຫ້າໂຕແລ້ວ ຫົກໂຕແລ້ວ. ຍັງຢູ່ບໍ່ຊິນ? ຍັງຢູ່ຫຼາຍປານນະ. ນ້ຳມີປຶບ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  ເຖິງນ້ຳ ມັນມີ ໂອ້ ເຮີ້ຍ ນະ ຢູ່ເດີ ຜູ້ຫຼາຍປານນະ. ຜູ້ໜຶ່ງໝົດແລ້ວ. ໄປແລ້ວ ໄປແລ້ວ ກັບແລ້ວ ກັບແລ້ວ ເອີ ບິນໄປບິນມາຢູ່. ເອົາໄມ້ກະຖູກໍໄດ້ບໍ່ເຮີ້ຍ? ເອົາໄຟຈູດເຮົານີ້ໄດ້ບໍ່ເຮີ້ຍ? ອັນນີ້ເຮົາເອົາມາແລ້ວນີ້. ເອີ ຢູ່ແຖວມາຕົວໜຶ່ງເຮີ້ຍ. ບິງກະ ກໍໄດ້ປະມານ 10 ນີ້ນະ. ຕົກແລ້ວ ໄດ້ບໍ່ເຮີ້ຍ? ຕົກແລ້ວນະ ນີ້ ນີ້ ໂອ້ ໄປເລີຍ. ເອົາໄປຕ້ອງຕີ ໄປຕີພຸ້ນເດີ ຖ້າຕີນີ້. ໂອເຄ ໂອເຄ. ເອົາທຸກຄົນ ຕອນນີ້ເຮົາກໍຊິໄດ້ເມືອແລ້ວນະ ບິງກໍໄດ້ 10 ປາຍໂຕນະ ພາກັນເມືອແລ້ວ. ໂອ້ ກິນນີ້ແຫຼະມື້ແລງນີ້ນະ ນີ້ ກິນບິງນີ້ແຫຼະ. ນ້ອຍ ໃຫ້ຖົງກັນໜ້ອຍ. ເອົາແລ້ວຂຶ້ນນະ ເອົາແລ້ວ. ນີ້ເຮົາກຳລັງຊິລົງນະ ດຽວໄປຕິດຕາມເບິ່ງນຳກັນວ່າເມນູບິງຄ້າງຄາວຂອງເຮົານີ້ ເຮົາຊິເຮັດກິນແນວໃດນະ. ຕອນນີ້ນີ້ຝົນຕົກເດ້ ດຽວລົງຮອດທີ່ພັກເຮົາຈັ່ງເບິ່ງນະ. ເອົາທຸກຄົນ ມາຮອດທີ່ພັກແລ້ວນະ ໄດ້ແປງທີ່ພັກໃໝ່ ເພາະວ່າຝົນມັນໂຫນະ ມັນແຜ່ຕັງໂຍດລົງມາ ໄດ້ແປງໃໝ່ນີ້. ໝໍທ່ອນກໍດັງໄຟຢູ່ລຸ່ມ ເອົາບິງໄປເຮັດຢູ່ເຮັດກິນກ່ອນທຸກຄົນເອີຍ. ນີ້ໄປໃສ່ໝົດເລີຍ ໄມ້ອ່ອນ ນີ້ ສະບາຍດີນະ ສະບາຍດີ. ສອງ ສີ່ ຫົກ ແປດ 10 12 ໂຕ ພໍດີກິນທຸກຄົນເອີຍ. ເອົາເດີເຮີ້ຍແນັດ. ອໍ ແນັດຕົວນີ້ປືນແທ້ເຮີ້ຍ. ອໍ ນີ້ເຮົາຊິເອົາມາລ້າງນ້ຳນະ ເພາະວ່າບິງນີ້ມັນກຶ່ນມັນແຫ້ງ. ເຮັດໄດ້ຕົວນີ້ເຮີ້ຍ. ແນັດກຳລັງຕົ້ມຂຽດນະ ປາໂບ່ງເລີຍນີ້ນະ. ຕອນຂາລົງມານີ້ເຮົາກ້ານຂຽດລົງມາ ຂຽດໜ້າດ່ານ. ໃສ່ໜ້ອຍແຊບໜ້ອຍ ແຊບຫຼາຍແຊບຫຼາຍ. ແປ້ງນົວຫວາ? ແມ່ນເດ້. ອັນນີ້ກໍຄືເຮົາຂາດບໍ່ໄດ້ທຳມະດາ ສົ້ມ ຜັກສົ້ມງອມແງບເນາະ. ຕົ້ມສົ້ມເອົາໄວ້ນະ. ເອີ ຕົ້ມສົ້ມຂຽດໃສ່ສະໝຸນໄພ ພັດວ່າມື້ນີ້ ບິງເດີ ບິງພ້ອມ. ອ່ະ ຫວານເດີ ໄດ້ຢູ່ນີ້ ເຊີແລ້ວກໍໄດ້ ເຊີແລ້ວ ປາເຮົາກໍໃໝ່ໆເດ້ນະ ປາຕາຝົນທີ່ແມ່ນຈິງ ຄືປາອ່ອນບໍ? ພໍ ບໍ່ເສຍດາຍ ຢ້ຳຄິວ. ຕົ້ມສົ້ມເອົາບໍ່ນະ? ເຮີ້ຍ ເທົ່ານັ້ນລະຕົ້ມສົ້ມນະ. ຮະ? ຊິຮູ້ຄືເຮົາເຫັນບໍ່ ປາໂຕມາ ເດີ ປາໂອ້ ເອົາ ແຕ່ນັ້ນຈໍ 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 2 ບາດນະ. ເອີ ສຸກແລ້ວທຸກຄົນ ຕົ້ມຂຽດໜ້າດ່ານ. ເອົາຖ້ວຍໄວ້ ເຮົາຈະໄດ້ເປັນໝໍ້ຕົ້ມອັນນັ້ນ ຕົ້ມບິງ. ໂອ້ ເຮົາບໍ່ຕ້ອງໃສ່ແຕ່ຂຽດດ່ານເດ້. ເບິດບໍ່ ນ້ຳມັນລະໃສ່ແນ່ ພໍດີແລ້ວວ່າຊັ້ນເນາະ. ພໍດີ ຫັດເຊີພໍດີ ຖ້າມັນບໍ່ເທາະເອົາຫັດເດ້. ສົ້ມໆ ຜັກບໍ່ເນາະ. ລ້າງຄັກໆ ເຮີ້ຍ ສອງສາມນ້ຳພຸ້ນແຫຼະ. ສະອາດ. ມັນກຶ້ນແຮງເທົ່າໃດບິ້ງນີ້ໃດ. ຕົ້ມບິ້ງເຮົາກໍຕົ້ມທັງຫົນເລີຍເດ້ນີ້ ບໍ່ໄດ້ຈີ່ບໍ່ໄດ້ເຜີເດ້ ຕົ້ມໝົດຫົນເລີຍ. ຕົ້ມນະປິດໃສ່ເດ້. ເຊີບໍ່ນີ້ເນາະ ເຊີ ເຊີ. ສະໝຸນໄພຂອງເຮົາ ເອົາພໍໄດ້ເຊີນະນີ້ ໂນ່ເລີຍ ຕົ້ມບິ້ງເຮົາ ເປັນຫ້າໄມ. ເຊີພໍເປັນຫ້າໄມ. ມາຂ້າງດຽວໝົດ ນີ້ ເຄີຍຈະສຸກແລ້ວ ມາຂ້າງດຽວໝົດເດ້. ເຊີເລີຍ. ຖ້າສະໝຸນໄພຂາຍໂຕແລ້ວ ເຮົາຊິໄດ້ກິນເຂົ້ານຳບັດນີ້ ເພາະວ່າບິ້ງກໍມັນສຸກແລ້ວ. ພໍລະ ກິນເຂົ້າ. ເອົາທຸກຄົນ ເມນູຂອງເຮົາມື້ນີ້ນີ້ມີອັນຕົ້ມບິ້ງ ຕົ້ມບິ້ງເຊີສະໝຸນໄພເດ້ ແລະກະຕົ້ມເຄນາພ້ອມ. ຫອມນ້ຳຊອຍເສີຍໆ. ທຸກຄົນ ແລ້ວລຽບຮ້ອຍແນວກິນເຮົານີ້ນະ ກິນໄດ້ສອງສາມຄຳແລ້ວ. ຕົ້ມບິ້ງໃສ່ສະໝຸນໄພນີ້ນະທຸກຄົນ ຕົ້ມໝົດຫົນເລີຍນະບິ້ງນີ້ນະ. ມາ ມາ ກິນເຂົ້າແລງນຳກັນທຸກຄົນເດີ. ເອົາແລ້ວນະ. ແຊບບໍ່ເນາະ? ແຊບໄປ. ບິ້ງນີ້ໃດ. ຫອມ. ມາລອງກິນເບິ່ງບິ້ງນະທຸກຄົນ. ເລີ່ມເຜັດແລ້ວ. ນີ້ນະ ປີນີ້ຄັ້ງແລກໄດ້ກິນບິ້ງ. ມັນຊິອອກກຸຍໆແດ່ຈັກໜ້ອຍນະ ເພາະວ່າກິ່ນມັນນີ້ແຮງ ກິ່ນບິ້ງ ແຕ່ກະແຊບໄດ໋ທຸກຄົນ. ແບບຂົມໆແດ່ຈັກໜ້ອຍນະ. ນ້ຳຊຸບເກີດກ່ອນລະ. ບິ້ງ ຊຸມມືພໍ ຂົມໆ ລຳເດີ. ຄັບ ໂອເຄທຸກຄົນເອີຍ ກິນເຂົ້າກິນນ້ຳອີ່ມແລ້ວນະ ເຮົາກະຊິໄດ້ຝາກຄລິບໄວ້ສ່ຳນີ້ນະ. ຖ່າຍກາງຄືນບໍ່ແຈ້ງເລີຍທຸກຄົນເອີຍ ແນວເລີກະຂໍໂທດນຳຫຼາຍໆ ແລະ ຕໍ່ມື້ອື່ນເຊົ້າເຮົາຊິພາໄປຢາມກັບນະ. ແລະ ສຳລັບຄລິບນີ້ເຮົາກະຊິຂໍໄວ້ ຝາກໄວ້ສ່ຳນີ້ກ່ອນ.